23,000 ງານ ໄມ້ເບິດ ໄມ້ເບິດ. ມື້ອະລັງການຍິ່ງໃຫຍ່ ອັນນີ້ລາວເຂົ້າມາກ່ອນ ສອງສາມມື້ ເອົາໜໍ່ໄມ້ນີ້ແຊບເດ້ ໜໍ່ໄມ້ນີ້. ເອີ ມື້ນີ້ບໍ່ເຫັນ ມື້ນີ້ນະ ອັນນີ້ໂລເທົ່າໃດ? 2,000. Dhammacāyane dasito petāna pūjā ca katā uḷārā balañca bhikkhūnamanuppadinnaṃ tumhehi puññaṃ pasutaṃ anappakanti. ໂອ້ ໄປທາງພຸ້ນ ມັນເນົ່າ. ໂອ້ຍ ຈັ່ງໄດ້ຊື້ປາທູເດີ ໄປກິນເດີ. ເອີ ປາທູກໍມີ ປາທູນີ້ແຊບກໍປາທູ. ພໍ່ຢາກຈະປູກຢູ່ນີ້ນີ້ ອີ່ຫຼີຕົວະ ດີເດີຫັ້ນນະ. ຢາ ອັນນີ້ຢາມາແຕ່ໄທ. ອັນນີ້ມັນຢາຫຍັງ? ບໍ່ຈັກມັນຫຍັງຫຍັງບໍ່. ຄິດວ່າຈະຢາລັກສາຫຍັງ? ບໍ່ ບໍ່ແມ່ນດອກ. ໂທ້. ອີ່ຫຍັງກໍຂາຍໝົດເນາະ ອີ່ຫຍັງກໍຂາຍໝົດ. ໄດ້ເອັດກໍບໍ່ໄດ້ຫຍັງ ແສນສາມ. ເອົາໄປພີ້ນະ ໄປທາງພີ້ນະ. ໂອ້ ຕະຫຼາດ. ໂອ້ ພໍ່ຊິຊື້ອັນນັ້ນນະໄປກິນນະ ໝາກອັນນະ ທີ່ວ່າພໍ່ຊື້ແລ້ວເຂົາເຈົ້າກິນເບິດນະ ບໍ່ເຫຼືອ. ຕົວນີ້ແມ່ນຕົວຫຍັງລະ ຕົວນີ້ນະ? ຕົວເຫງັນ. ຮະ? ເຫງັນ. ເພິ່ນຈະໄປຍິງມາ. ໂອ້ ເຊົາເດີ ກໍຊິບໍ່ມີແລ້ວເດີ ອະນາຄົດນະ. ມັນແລ່ນຕາມລົດນັ້ນນະ. ໂອ້ ເປັນຫ່ວງເປັນໃຍເນາະ ຊີວິດຄົນເນາະ. ໂອ້ ອັນນີ້ກໍເຮັດໄປຍາກ. ອ້າຍເຮົາບໍ່ມີເງິນມາຂໍ ມັນກໍໃຫ້ອ້າຍເຮົາສອງຄົນ. ອັນນີ້ມັນຫຍັງນີ້ນະ? ກອຍ. ຮະ? ກອຍ. ກອຍ. ກອຍເຮົາໜຶ້ງກິນນະ. ບໍ່ຮູ້ຈັກ. ສະໄໝແຕ່ກີ້ເຮົາໜຶ້ງກິນແທນເຂົ້ານະ ເປັນກອຍນະ. ເປັນກອຍແລ້ວເປັນໝາກແລ້ວເປັນຈັ່ງໃດ? ມັນເປັນຫົວ ຄືຫົວມັນ ແລ້ວເຮົາມາຊອຍຫັ້ນເດ້. ອໍ ແມ່ນຫວາ? ຍາມເຂົ້າບໍ່ດັບດິນແລ້ວມັນຈັ່ງກູ້ໆ ເອົາມາເຮັດແຕ່ຫໍ່ເຂົ້າເຈົ້າ. ເຮົາບໍ່ເຄີຍຮູ້ຈັກ. ຕ້ອງເອົາໄປແຊ່ນ້ຳໄວ້ 3 ມື້ ຈັ່ງມາໄດ້ມາຊອຍ. ແມ່ນຫວາ? ໃສ່ກັບບັກພ້າວ. ອໍ ຕານກິນໜຶ້ງ. ອໍ ໂອ້ຍ ດຽວນີ້ປະເທດເຮົາຈະເລີນຫຼາຍແລ້ວນະເນາະ. ອັນນີ້ມັນຫຍັງ ນີ້ຫຍັງນີ້? ວິຕາມິນຊີ. ວິຕາມິນຊີ ແມ່ນແທ້ແຫຼະ. ອັນນີ້ເປັນຂອງອັນໃດແມ່ນ? ເຈົ້າ. ຮະ? ຂອງໄທເຈົ້າ. ອັນນີ້ຂອງໄທຫວາ? ໂດຍ. ອໍ ກິນອັນນີ້ເລື້ອຍໆ ນີ້ມີປ້ອງກັນພະຍາດໂຄວິດນະ. ຕົວໜຶ່ງອີກ ມັນຕ້ານໂຄວິດ ຕົວນີ້ບໍ່ໄດ້ ມັນບໍ່ມີ ບໍ່ໄດ້ເອົາມາ ມັນແພງ. ຕົວນີ້ຄັນວ່າ immune system ເຮົາບໍ່ມີແຮງ ກໍຊື້ກິນຕົວນີ້ແຫຼະດີ. ວິຕາມິນຊີກໍ 25 ເດີ ມາເອົາເດີ ບໍ່ແພງເດີ. ໄກ່ໆ ວ່າ ຢ້ຽມເນາະ. ອຽນຈະຂາຍໂລເທົ່າໃດ ໂລອຽນນີ້? ໂລ 90. ໂລ 90 ເປັນຢາເດີ ເປັນຢາເດີ. ອັນນີ້ມັນຢາງ ມັນປາຫຍັງລະນີ້ນະ? ອັນນີ້ປາຢາງບອນ. ຈະຂາຍໂລເທົ່າໃດຊີ້ນນີ້? ມັນໃຫ້ແມ່ຊື້ໃສ່ເດ້ 60 ກໍໄດ້ ດູກມັນ 45. ໂອ້ ມັກບໍ່? 65 ນີ້ນະ 60 ນະ. ເອີ ລາຄາສົ່ງມາໄດ້ໄໝ? ໄດ້ລາຄາສົ່ງ. ແມ່ນແຕ່ວ່ານີ້ຖືກ. ຈະຂາຍໂລເທົ່າໃດນີ້? ຮະ? ຈະຂາຍໂລເທົ່າໃດ? ໂລ 65 ກັບໂລ 60. ອໍ ອັນນີ້ 65 ຊີ້ນນີ້ 60. ອໍ ໜັງ. ຫຍັງເອີຍ ແມ່ດູກໂລ 45 ແລ້ວ ຊີ້ນບໍ່? ຊີ້ນໂລ 58 ພັນກີບ. ໂອ້ ບາງຄົນກໍຈະຂາຍ 58. ເອີ ນັ້ນ ເນາະ ໂທດ. ອັນນີ້ບໍ່? ບໍ່ນະ ອັນນີ້ນະ. ອັນນີ້ 45 ເຈົ້າ. ອັນນີ້ 45. ໂດຍ. ກິນນີ້ກິນນີ້ລະວະ. ເອົາຕັກກັນໃຫ້. ໂອ້ ອັນນີ້ມີກະດູກບໍ່? ນີ້ເດ້. ອັນນີ້ 60 ເຈົ້າ ລູກຄ້າງອ່ອນ. ບໍ່. ອັນນີ້ໂລລະ 58 ເອົາຕອນນີ້ເລີຍນະ ບໍ່ດີຫວາ? ເບິ່ງ ອໍ ເຮົາຕ້ອງເອົາໂລຖ້າເອົາຕູ້ເຊບມາກ່ອນ.